ະບາຍດີ ກັບທັກທາຍສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດິນດີພີ່ນ້ອງ. ມື້ນີ້ອາກາດດີຄືເກົ່າພີ່ນ້ອງ ຫຼັງຈາກຝົນຕົກມາສອງສາມມື້ແລ້ວເນາະ ອາກາດກະດີຂຶ້ນ ເຊົາຮ້ອນແລ້ວເດີພີ່ນ້ອງ. ບ້ານບ່າວສຸກ ນ້ຳເຕັມໄຮ່ນາແລ້ວເນາະ. ນີ້ບັນຍາກາດກະຂຽວຂະຈີຂຶ້ນ. ມື້ນີ້ບ່າວສຸກຊິອອກໄປຂ້າງນອກພີ່ນ້ອງ ຊິໄປເອົາຂອງຝາກຈາກປະເທດໄທເນາະ ເພາະວ່າມີຜູ້ໃຫຍ່ໃຈດີຝາກຂອງມາໃຫ້ພີ່ນ້ອງ ນັ້ນກໍຄືພີ່ພົບເນາະພີ່ນ້ອງ. ຂອບຄຸນຫຼາຍໆເດີ ຂອບຄຸນພີ່ພົບທີ່ຝາກຂອງມາໃຫ້ອີກແລ້ວພີ່ນ້ອງ. ມື້ນີ້ກໍເລີຍຊິອອກໄປເອົາ ແລ້ວກໍໄປຊື້ຂອງເລີຍ ເພາະວ່າມື້ແລງເຮົາມີອັນຊິເຮັດອາຫານກິນພີ່ນ້ອງ ເຮັດແຈ່ວຮ້ອນກິນກັບຄອບຄົວ ກໍເລີຍວ່າຊິອອກໄປຊື້ຜັກຊື້ຫຍັງ ຜັກກໍໄປຊື້ຜັກແບບຜັກກາດຫໍ່ຫັ້ນນະ ທາງໄທເອີ້ນຜັກກາດຂາວເນາະ. ຊື້ຜັກກາດມາເຮັດແຈ່ວຮ້ອນ ບ້ານບ່າວສຸກເອີ້ນຈຸ່ມເພ້ຍ. FC ຖາມວ່າບ້ານບ່າວສຸກບໍ່ມີຮ້ານຂາຍຂອງບໍ່ ຄືໄດ້ໄປຊື້ຂອງຢູ່ໄກແທ້ຫັ້ນນະ. ບ້ານບ່າວສຸກມີຂາຍຢູ່ ແຕ່ວ່າມັນມີຂາຍແຕ່ຂະໜົມພີ່ນ້ອງ ກັບຂອງເລັກໆນ້ອຍໆເນາະ ມັນບໍ່ມີຂອງແບບຂອງກິນຈັ່ງຊີ້ນະ ຂອງກິນແບບຂອງກິນສຳເລັດຮູບບໍ່ ອັນນັ້ນອັນນີ້ບໍ່ ເປັນຜັກເປັນຫຍັງຫັ້ນນະ ມັນບໍ່ຄ່ອຍມີເນາະ ເຮົາກໍເລີຍຕ້ອງຂ້າມໄປຊື້ຢູ່ນອກ. ມື້ນີ້ທ່ຽວເຮືອເຮົາເອງ. ອີ່ພໍ່ໄປໃສດາດ? ຮະ? ເຮົາຊິໃຫ້ໂຕໄປນຳເຮົາໄດ໋ຫາ ເຮົາຊິເອົາໂຕໄປນຳ. ໄປເອົາ ໃສບັກນັດ ມັນຢູ່ໃສ? ໃຫ້ບັກນັດມາແລ່ນປ່ຽນຕິຈັກໜ່ອຍ ອອກໄປເອົາຂອງ ມັນບໍ່ມີຄົນຖືຂອງ. ໃສ? ໃຫ້ອີ່ພໍ່ມາຂ້າມສົ່ງ ຫຼືໃຫ້ບັກນັດກໍໄດ້. ອັນນີ້ເດັກເຮົາມາພີ່ນ້ອງ ຢ່າລືມເດີ ບອກແມ່ໂຕເດີ ບອກແມ່ບອກຄອບຄົວໂຕເດີ. ເດືອນໜ້າ ບ່າວສຸກຈະເອົານ້ອງລັດໄປອັນນີ້ນຳພີ່ນ້ອງ ເອົາໄປວັງວຽງນຳ ເພາະວ່າບ່າວສຸກມີແຜນວ່າຊິຂຶ້ນໄປຫຼິ້ນວັງວຽງພີ່ນ້ອງ ໄປທ່ຽວນີ້ແຫຼະເນາະ ໄປຂັບລົດຈັກທ່ຽວ ຈັກ ຫຼືວ່າລົດມໍເຕີໄຊນີ້ແຫຼະ ກໍຢາກອອກໄປພັກຜ່ອນເນາະພີ່ນ້ອງ ຕິດຕາມໄປຫາເຮັດຄອນເທັນເລີຍ. ກໍເລີຍວ່າທຳອິດນະວ່າຊິໄປຜູ້ດຽວ ໄປຜູ້ດຽວແລ້ວພໍດີໝໍນີ້ມາພໍດີພີ່ນ້ອງ ມາເອົານີ້ ຊິເອົາເງິນໃຫ້ນີ້ ມີຄົນເອົາເງິນໃຫ້ໂຕ. ມີ FC ເພິ່ນຝາກເງິນມາ ເພິ່ນ ສະບາຍດີ FC ຕິ ສະບາຍດີ. ເພິ່ນມາຊື້ເສື້ອກັບບ່າວສຸກເນາະພີ່ນ້ອງ ສອງໂຕ ໄດ້ເງິນເພິ່ນເດືອນ 100 ບາດ ເພິ່ນກໍໄດ້ຝາກໃຫ້ໂຊລັດພີ່ນ້ອງ 100 ບາດ ມັນຖືກປະມານ 60 ກວ່າພັນເນາະພີ່ນ້ອງ. ຂອບຄຸນເພິ່ນນະ ຂອບຄຸນ ຂອບໃຈ ຂອບຄຸນ FC ນະຄັບ ຂອບຄຸນພີ່ນະຄັບ ຂອບຄຸນຄັບ. ເພາະວ່າເພິ່ນຝາກມາໃຫ້ ເອົາເກັບໄວ້ເດີໂຕນະ. ອີ່ພໍ່ຂ້າມສົ່ງໄປເອົາພະ ໃຫ້ບັກລັດໄປເອົາຂອງນຳ ບ່າວສຸກຊິໄປເອົາຂອງຢູ່ຝັ່ງໄທ ຢູ່ ໂອ້ຍ ຊ່ວງນີ້ຮູ້ສຶກບໍ່ເລີ ບ່າວສຸກຊິໄປເອົາຂອງຢູ່ນອກພີ່ນ້ອງ ເອົາຂອງຝາກມາແຕ່ໄທ. ດຽວນີ້ສະດວກສະບາຍພີ່ນ້ອງເອີຍ ຝາກຂອງມາແຕ່ໄທ ແຕ່ອັນນີ້ກໍໄດ້ ມັນມີຮ້ານຮັບຂອງຝາກມາແຕ່ໄທນະ ສະດວກສະບາຍ ບໍ່ຄືແຕ່ກ່ອນ. ແຕ່ຄາວບ່າວສຸກເຮັດຢູທູບໃໝ່ໆນະ ຫາຍາກໆເດ້ພີ່ນ້ອງ ຮ້ານຝາກຂອງມາແຕ່ໄທ ແລ້ວກໍຝາກຍາກອີກ FC ຢາກຝາກຂອງກໍບໍ່ໄດ້ຝາກນຳຊ່ວງນະ. ແຕ່ວ່າດຽວນີ້ຕິດຕັ້ງແຕ່ບໍ່ມີຄົນຝາກ ມັນຫຼາຍໂພດ. ສົ່ງຮອດປຶບໂລດແຫຼະພີ່ນ້ອງ ແຕ່ວ່າໄດ້ໄປເອົາເອງຢູ່ທາງບ້ານບ່າວສຸກນີ້ ບໍ່ມີແບບເຂົາຈະມາສົ່ງໜ້າບ້ານເດີພີ່ນ້ອງ ບໍ່ທັນໄດ້ມີຮອດຂັ້ນນະ. ໂອ້ ນ້ຳເຊໂດນຂຶ້ນໜ້ອຍໜຶ່ງເນາະ. ເຈີເຮືອຕົວເອງພີ່ນ້ອງມື້ນີ້. ນ້ອງລັດມາແລ່ນ ມາແລ່ນ ພໍໄດ້ເງິນເຕີມບັດເນາະ ໃຫ້ເພິ່ນແລ່ນ ເຮົາກໍເອົາເງິນໃຫ້ເພິ່ນຈ້າງຫັ້ນແຫຼະເນາະ. ຄັບ ຄັບ. ໂອ້ ບໍ່ຄັບເນາະ ໝໍລັດນີ້. ມື້ນີ້ນ້ຳເຊໂດນຂຶ້ນແລ້ວເດີພີ່ນ້ອງ ຂຶ້ນໜ້ອຍໜຶ່ງ. ບ່າວສຸກຢາກໃຫ້ມັນຂຶ້ນຮອດພຸ້ນເນາະພີ່ນ້ອງ ຮອດບ່ອນທີ່ມັນແຕກຫັ້ນແຫຼະ ຈັ່ງຂຶ້ນງ່າຍລົງງ່າຍ. ແຕ່ວ່າກໍຄືຊິຂຶ້ນແລ້ວແຫຼະພີ່ນ້ອງ ຝົນຕົກສອງສາມມື້ມັນຍັງຂຶ້ນແຫຼະເນາະ. ຕັ້ງເບິ່ງມັນຕົກອີກມື້ໜຶ່ງສອງມື້ນີ້ກະຖ້ວມແຫຼະ. ອັນນີ້ເປັນຊາກໄມ້ໄຜ່ຈາກຂົວເດີພີ່ນ້ອງ ທີ່ເຮົາມ້າງຂົວອອກ. FC ເພິ່ນວ່າຄືບໍ່ດຶງບໍ່ຖອນອອກເນາະພີ່ນ້ອງ. ມັນຍາກເດີພີ່ນ້ອງ ມັນລຳບາກ ມັນຖອນບໍ່ໄດ້. ເຮົາຊິເອົາເຮືອມາດຶງມາຖອນເນາະ ຖອນໄມ້ຈາກນ້ຳເລິກເປັນເລິກເດີພີ່ນ້ອງເອີຍ. ນ້ຳເຊໂດນນີ້ເລິກ ບ່ອນທີ່ບ່າວສຸກຢູ່ນີ້ເລິກ 15-16 ແມັດພີ່ນ້ອງ ເຊິ່ງມັນຖອນບໍ່ໄດ້ ກໍເລີຍປະໄວ້ຈັ່ງຊີ້. ຖ້າຖາມວ່າປະໄວ້ຈັ່ງຊີ້ແລ້ວມັນຊິບໍ່ ອັນນີ້ບໍ່ ມັນຊິບໍ່ເປັນພາລະ ບໍ່ເປັນອີ່ຫຍັງບໍ່ ກໍຄືເວລານ້ຳຂຶ້ນນ້ຳຖ້ວມພີ່ນ້ອງ ນ້ຳມັນຊິພັດໄປຕາມທຳມະຊາດເອງເນາະ ເພາະວ່ານ້ຳເຊໂດນມັນແຫ້ງ ແລ້ວມັນກໍໄຫຼໄປພຸ້ນແຫຼະ ໄປພຸ້ນ ອອກສູ່ແມ່ນ້ຳຂອງ ຕົກແຖວພຸ້ນແຫຼະເນາະພີ່ນ້ອງ ເປັນເລື່ອງທຳມະດາ. ອັນນັ້ນໃຫຍ່ ມັນກ່ອງໃຫຍ່ ເລີຍເອົາໝໍລັດໄປນຳພີ່ນ້ອງ ໃຫ້ໝໍຖືຂ້າງຫຼັງ. ຊິໄປຊື້ອັນນີ້ມາເຮັດຈຸ່ມເພຍອີກ. ມື້ນະເຮັດບໍ່ແຊບປານໃດ ມັນອັນນະ ແຈ່ວມັນໜ້ອຍ. ຊິໄປຊື້ບີມາໃສ່ເລີຍ. ລົດມັນບໍ່ໄດ້ອີດັງເດ້. ອ້າຍ ຄືວ່າຕ່າງແຂວງກະຊິພາໝໍນີ້ແຫຼະໄປ ໃຫ້ໝໍໄປເປັນໝູ່ພີ່ນ້ອງ ທີ່ຕ່າງ ໃຫ້ໝໍໄດ້ໄປທ່ຽວເລີຍ ພໍໄດ້ໄດ້ກຳໄລຊີວິດເນາະ. ບ່າວສຸກກະໄດ້ມີໝູ່ ເພາະວ່າຄັນບ່າວສຸກໄປຄົນດຽວ ເລື່ອງໂຮງແຮມໂຮງຫຍັງ ບໍ່ມີໃຜໄປ. ປີນີ້ທຳອິດວ່າຊິໄປນຳແມ່ແສງ ແມ່ແສງບໍ່ພ້ອມມັ້ງ. ບ່າວສຸກຫັ້ນຕັ້ງໃຈຊິໄປແລ້ວແຫຼະ ວາງແຜນໄວ້ແຕ່ດົນແລ້ວເນາະ ທຣິບນີ້ນະ ວ່າຊິໄປຫຼິ້ນວັງວຽງ. ຊິມີສາມແຂວງດອກຊິໄປ ກໍຄືໄປວັງວຽງ ໄປຄຳມ່ວນ ຄຳມ່ວນ ແລ້ວກະນະຄອນຫຼວງວຽງຈັນເນາະ ເພາະວ່າກ່ອນຊິຮອດວັງວຽງຫັ້ນ ມັນຮອດວຽງຈັນຫັ້ນນະ ກໍເລີຍຕ້ອງໄປແວະວຽງຈັນ ໄປຫາຫຼິ້ນ. ໄປວຽງຈັນນີ້ກໍໝູ່ຫຼາຍແລ້ວ ບ່າວສຸກກໍໄດ້ຄົນຮູ້ຈັກຫຼາຍໆ ກໍພໍໄດ້ປ່ຽນທີ່ໃໝ່ໆ ເຮັດຄອນເທັນມັນກໍມ່ວນເນາະພີ່ນ້ອງ. ຫາກບ່າວສຸກຈະໄປຕອນດຳນາແລ້ວເດີພີ່ນ້ອງ ບໍ່ໄດ້ໄປດຽວນີ້ດອກ. ດຳນາແລ້ວ ແລ້ວກະຕອນແຫ່ທຽນພັນສາຈັງຫວັດອຸບົນແລ້ວເນາະ ເພາະວ່າປີນີ້ຊິໄປແຫ່ທຽນພັນສາອຸບົນນຳ. ແຫ່ທຽນແລ້ວກໍຈັ່ງຊິໄປ ອອກເດີນທາງ ກໍໜ້າຈະເດືອນໜ້າພຸ້ນແຫຼະເນາະພີ່ນ້ອງ ບ່າວສຸກຄິດວ່າ ເພື່ອຈະໄດ້ອອກ. ບ່າວສຸກກໍຊິໄດ້ອອກຄ່າກິນໃຫ້ໝໍລັດອີກແຫຼະ ເອົາຄົນໄປນຳ ມີໝູ່ ແຕ່ວ່າ ອັນ ມີຄ່າໃຊ້ຈ່າຍເພີ່ມຂຶ້ນເນາະພີ່ນ້ອງ. ແຕ່ວ່າກໍຊິບໍ່ເປັນຫຍັງດອກ ເພາະວ່າເຮົາໄດ້ມີໝູ່ ມັນກໍຊິບໍ່ເຫງົາ. ທີ່ຕ່າງເຮົາກໍໄດ້ໃຫ້ໝໍຖືກ້ອງໃຫ້ ເວລາຖ່າຍຮູບຖ່າຍຫຍັງນະພີ່ນ້ອງ. ໂອ້ຍ ມືດແທ້. ໂຕບໍ່ເຫັນເຮົາດົນ ເຮົາຫຼໍ່ຢູ່ບໍ່? ໃຊ້ໄດ້ຢູ່ ສ່ຳນີ້ນະ. ເຮົາຈ່ອຍ ເຮົາຈ່ອຍລົງໄດ໋ ໂຕບໍ່ສັງເກດບໍ່? ແຕ່ກີ້ເຮົາອ້ວນເປັນອ້ວນ. ພາໝໍໄປເລາະໄປທ່ຽວພີ່ນ້ອງເອີຍ ພໍ່ກັບລູກ. ໂອ້ ບັນຍາກາດດີອີ່ຫຼີພີ່ນ້ອງ ທາງອອກ. ເຂົາເຈົ້າດຳນາຄືກັນນະເນາະ ຫົນທາງນະ. ນຕົກແລ້ວກໍທາງເປື້ອນນະບາດນີ້ພີ່ນ້ອງ. ຝົນບໍ່ຕົກກໍທາງໄງ່ ຝົນຕົກກໍທາງຂີ້ຕົມ. ຮອດແລ້ວພີ່ນ້ອງ ບ່ອນເອົາຂອງ ກໍຈະເປັນຂົນສົ່ງທາງລາວນີ້ເນາະ ເຂົາເຈົ້າຮັບສົ່ງຂອງມາແຕ່ໄທ. ຄ່າຝາກກະຈ່າຍປາຍທາງເນາະພີ່ນ້ອງ. ລົດນີ້ ຄ່າຝາກກະບໍ່ຄ່ອຍແພງປານໃດດອກພີ່ນ້ອງ ພໍສົ່ງຢູ່. ຍັງຊິໄປຊື້ອັນນັ້ນຢູ່. ນີ້ຂອງເຮົາມາຮອດ ໂອ້ ກ່ອງໃຫຍ່ເນາະທຸກຄົນ. ນີ້ເດ້ກ່ອງເຮົາ ກ່ອງໜຶ່ງ ເທົ່າໃດນີ້? 181,000. ອັນນີ້ປະມານ ກ່ອງນີ້ລາຄາຄ່າສົ່ງປະມານຈັກບາດເນາະ? 200-300 ປະມານ 300 ກ່ອງສ່ຳ. ໂອເຄ ຂອບໃຈ. ໄປທຸກຄົນ ດຽວເຮົາຈະໄປຊື້ຜັກຕໍ່ ຫຼືວ່າເຮົາໄປຊື້ຜັກກ່ອນຈັ່ງມາແວະເອົາເນາະ. ດຽວບັດມາຊິມາແວະເອົາເດີ ເອົາໄວ້ນີ້ກ່ອນ. ມາຊື້ຜັກພີ່ນ້ອງ ເບິດໄປ 200,000 ປາຍ ກິນຈຸ່ມ. ພໍດີລ້ຽງຕ້ອນຮັບໝໍລັດມາເນາະ ໝໍລັດມາພໍດີຖືກຊ່ວງໄດ້ກິນຂອງແຊບເລີຍ. ຕ້ອນຮັບນ້ອງ ຢູ່ພຸ້ນກະເຮັດໝູກະທະກິນຢູ່ບໍ່? ບໍ່ຄ່ອຍໄດ້ເຮັດເລີຍເນາະ ບໍ່ມີຄົນເຮັດເນາະ. ໂອ້ ເມື່ອວານໄປບ້ານພຸ້ນບໍ່ຄ່ອຍໄດ້ກິນ ມານີ້ມື້ດຽວໄດ້ກິນເລີຍ. ລ້ຽງຕ້ອນຮັບໝໍລັດ. ບັກນັດມາກິນນ້ຳເດີມື້ແລງ ມັນຢູ່ເຮືອນບໍ່? 280,000. ເອົາ ນ້ຳແຂງ ເປັບຊີ ເອົາແລ້ວເນາະ. ເອົາບໍ່ນ້ຳແຂງ? ແຂງຢູ່ເຮືອນຍັງຢູ່ ຍັງບໍ່? ບໍ່ມີຜັກຫອມບົວ ບໍ່ມີຜັກຫອມບົວ. ຢູ່ຝັ່ງນະມີບໍ່ເດ້ ຜັກຫອມບົວ. ໄປ ກັບໄປເອົາຂອງເຮົາ. ນະ ນັດເຂົານີ້ແຫຼະ ວ່າຊິຕື່ມນ້ຳແຂງໃຫ້ ແຕ່ວ່າຍັງ ຍັງຢູ່ ບໍ່ຢາກນະ. ໂອເຄ ເຍອະມາກ. ມື້ນີ້ຊື້ຜັກຄົບແລ້ວພີ່ນ້ອງ ຊື້ຜັກບົ້ງ ຊື້ຜັກກະແຍງນຳ. ມື້ນັ້ນບໍ່ມີຜັກກະແຍງ ຫ້ອຍເອົາເນາະ. ຄືວ່າມັນມີແນວຫ້ອຍຢູ່ຕົວນີ້ ລົດຄັນນີ້ມີແນວຫ້ອຍເດີພີ່ນ້ອງ. ດຽວເຮົາໄປເບິ່ງຜັກຫອມຮ້ານນະ ຫຼືກະຮ້ານອື່ນທາງເມືອ ເທື່ອມັນມີ. ໄປພີ່ນ້ອງ ດຽວເຮົາເມືອກັນເນາະ ໄປເຈີກັນຢູ່ພຸ້ນແຫຼະ. ຕອນນີ້ເຮົາເອົາຂອງແລ້ວເນາະພີ່ນ້ອງ ກ່ອງບັກໃຫຍ່ມັນພີ່ນ້ອງເອີຍ ເພິ່ນຝາກມາຕັ້ງແຕ່ກຸງເທບພຸ້ນແຫຼະພີ່ນ້ອງ. ຫາກມັນຂອງບໍ່ໜັກປານໃດ ຄ່າຝາກຂອງມາແຕ່ໄທຢູ່ລາວກະ ເຂົາເຈົ້າກະໄລ່ເປັນນ້ຳໜັກ ແລ້ວກະຂະໜາດຂອງກ່ອງນັ້ນແຫຼະພີ່ນ້ອງ ໄລ່ຕາມປົກກະຕິຂອງຂົນສົ່ງເລີຍ. ຄ່າຝາກກ່ອງນີ້ກະ 181,000 ກີບເນາະພີ່ນ້ອງ ຝາກມາແຕ່ໄທ. ຮອດເລີຍພີ່ນ້ອງ ໂອ້ ມາຍອດເຊີຍ. ອອກໄປເອົາແປັບດຽວເຂົ້າມາ ມັນບໍ່ໄກຈາກບ້ານພີ່ນ້ອງ ແຄ່ນີ້. ແຕ່ກີ້ນະ ເວລາບ່າວສຸກມີຂອງມາຝາກມາແຕ່ໄທນະ ຕ້ອງໄປເອົາຢູ່ປາກເຊພຸ້ນແຫຼະພີ່ນ້ອງ ໄປເອົາຢູ່ປາກເຊ ໄກ ແຕ່ວ່າໄຄ ແຕ່ມັນຮອດໄວ. ຮອບນີ້ຮູ້ສຶກວ່າມັນຮອດໄວພີ່ນ້ອງ. ຝາກຫວ່າງວັນພຸດນີ້ ໄປຝາກຫວ່າງວັນໃດວະ? ວັນອາທິດບໍ? ໄປຝາກວັນອາທິດ ພໍດີມື້ນີ້ວັນພຸດ ພຸດຫຼືພະຫັດມື້ນີ້ ມື້ນີ້ວັນພະຫັດ ພໍດີຮອດສາມມື້ ສີ່ມື້ ກໍປະມານອາທິດໜຶ່ງເນາະພີ່ນ້ອງ ຄັນດົນ. ກິນແຊບໆ ແລ້ວມື້ແລງວ່າສຸກຊິເຮັດ. ຫຼັກອີ່ຫຍັງໂຕນີ້ ມາສັກເນາະ. ຮອດເຮືອນນະພີ່ນ້ອງ ມາ ຊິມາເປີດຂອງຝາກເລີຍ ວ່າມີອີ່ຫຍັງແດ່ນໍຮອບນີ້. ກ່ອນອື່ນໝົດກໍຂອບຄຸນເດີ ຂອບຄຸນພີ່ພົບເນາະ ເພິ່ນຝາກຂອງມາໃຫ້ພີ່ນ້ອງ ເພິ່ນຝາກຂະໜົມແດ່ ແລ້ວກໍຂອງໃຊ້ສ່ວນຕົວເນາະ ຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ. ສາຍປ່ານມາເອົາຂະໜົມເດີ ໃສລະສາຍປ່ານ? ນີ້ບໍ່ເສື້ອ ແມ່ນ ນີ້ລະຊິເຮັດໃຫ້ໂຕໜຶ່ງແບບລະໂຕ ອັນໂຕຊິໄປວາງວຽກນຳເຮົາ ເຮົາຊິໃຫ້ແບບລະໂຕ ພໍໄດ້ໃຫ້ໂຕໃສ່ສະບາຍ ໃສ່ ວ່າໄປແຖວນັ້ນມັນໃນເມືອງ ມັນຈັ່ງໃສ່ສະບາຍ ແລ້ວມັນກໍຕົກງ່າຍ ຊັກງ່າຍ. ມື້ນີ້ FC ຊື້ເສື້ອຊ່ອຍນຳສອງໂຕພີ່ນ້ອງ ກໍພໍດີ ອັນຮ້ານເຂົາກຳລັງຊິລວມອັນນີ້ໃຫ້ເນາະ ກໍຍັງທັນຢູ່ເດີ ຜູ້ໃດຊິຊື້. ເພິ່ນຊື້ສອງໂຕມື້ນີ້ ເງິນເຫຼືອ 100 ບາດ ສອງໂຕມັນຖືກ 900 ບາດພີ່ນ້ອງ ກໍເລີຍເງິນເຫຼືອ 100 ບາດ ເພິ່ນກະໃຫ້ ຝາກໃຫ້ນ້ອງລັດເນາະ 100 ຂອບຄຸນພີ່ເພິ່ນຫຼາຍໆ. ນີ້ເຮົາຈະມາເປີດກັນວ່າມີອະໄລ ແຕ່ທີ່ແນ່ໆມີຂະໜົມແນ່ເລີຍ. ວ້າວ ເປີດອອກມາຄືໝຸດມາແຕ່ໃສນີ້? ພີ່ນ້ອງ ເປີດມາກໍພໍດີຂະໜົມ ຢູ່ບັນໂຄກ ອັນແລກກໍຂະໜົມເລີຍ ຂອບໃຈເດີ ຂອບຄຸນຫຼາຍໆ ດຽວແບ່ງກັນກິນ. ອັນນີ້ເປັນປາໝຶກເນາະພີ່ນ້ອງ ປາໝຶກແຫ້ງ ຂອງມັກ ຂອງມັກບ່າວສຸກ ມາມ່າເກົາຫຼີ ພໍ່ແມ່ ປ້າຕິໂຕ ຂະໜົມຖົງບັກໃຫຍ່ເລີຍບັດນີ້ ປ້າ ຄືໃຫຍ່ແທ້ ປ້າ ພີ່ນ້ອງ ມີແຕ່ຂະໜົມເນາະ ແມ່ນນີ້ ຍົກອອກມາສາຍປ່ານ ມີແຕ່ຂະໜົມ ພຸ້ນ ຂະໜົມອະໄລເຍອະແຍະມາກ ມາມ່າເກົາຫຼີ ສາຍປ່ານເພິ່ນມັກຢູ່ດອກ ໃສ ນີ້ເດ້ ປ້າ ພີ່ນ້ອງ ໃນຖົງນີ້ມີແຕ່ຂະໜົມ ໃສມາມ່າເກົາຫຼີ ມີຫຍັງບໍ່? ໂອ້ ອັນນີ້ເພິ່ນວ່າມາມ່າເກົາຫຼີພີ່ນ້ອງ ສາຍປ່ານເພິ່ນມັກ ກິນກັບແຫວນຊີໂຄດແຊບ ໂອ້ ອັນນີ້ນີ້ຂອງຝາກສ່ວນໂຕບ່າວສຸກນຳ ໂຕນີ້ເປັນໂຟມລ້າງໜ້າພີ່ນ້ອງ ກັບຄຣີມກັນແດດ ແລ້ວກະມອຍເຈີໄລເຊີ ແລ້ວກະຄລີນຊິງເນາະ ຄົນລະຖົງ ແລ້ວກະມາມ່າເກົາຫຼີ ບໍ່ໜ້າແບ່ງລະບໍ່ຫະ? ຂ້ອຍບໍ່ໄດ້ໃຫ້ເຈົ້າກິນເດີ. ນີ້ທຸກຄົນ ອັນນີ້ກໍເປັນຂະໜົມເນາະ ສ່ວນຫຼາຍມີແຕ່ຂະໜົມ ຖືກໃຈສາຍປ່ານຢູ່ ຫາກບ່າວສຸກນີ້ບໍ່ຄ່ອຍກິນຂະໜົມປານໃດ. ອັນນີ້ຂອງມັກບ່າວສຸກ ປາໝຶກແຫ້ງພີ່ນ້ອງ. ໂອ້ ຫຼາຍຢູ່ເດີຂອງ ອັນນີ້ກໍມີ ວ້າ ວິຕາມິນ ຖືກໃຈສາຍປ່ານຢູ່ດອກທຸກຄົນ. ນີ້ ເອົາກ້ອງມາເບິ່ງ ເບິ່ງນັດ ອັນນີ້ອີ່ຫຍັງໂຕນີ້? ໂຕນີ້ກະເປົາ ມາມ່າເກົາຫຼີອີກແລ້ວ ໂຕນີ້ມີແຕ່ໝີ່ພີ່ນ້ອງ ເບິ່ງແດ່ ທີ່ເຫຼືອມີແຕ່ໝີ່ແບບເປັນຖ້ວຍ ມາມ່າເກົາຫຼີ ໂອ້ຍ ນີ້ອີ່ຫຍັງໂຕນີ້? ເສື້ອ ເສື້ອບໍ່ໄດ້ຫຍັງ ອັນນີ້ກະຂະໜົມ ອັນນີ້ບໍ່ຮູ້ອີ່ຫຍັງເຮີ້ຍ ກະຖົງ ໜ້າຈະຖົງອອກກຳລັງກາຍເດີ ດຽວຂ້ອຍເປີດເບິ່ງກ່ອນ. ຈີກຈັ່ງໃດລູກພີ່? ຈີກຈັ່ງຊີ້ບໍ? ອໍ ນີ້ ເປີດຢູ່ຕົງນີ້. ໂອ້ ຖົງຄາດແອວ ແລ່ນອອກກຳລັງກາຍພີ່ນ້ອງ. ໂອ້ ຄັນຂ້ອຍຮູ້ວ່າລາວຊິຝາກມາ ຂ້ອຍບໍ່ຊື້ກໍດີ. ເອົາໄວ້ໃສ່ໂທລະສັບເນາະພີ່ນ້ອງ ເວລາເຮົາແລ່ນອອກກຳລັງກາຍ ເພາະວ່າຊ່ວງນີ້ບ່າວສຸກລົດນ້ຳໜັກຢູ່ ໄປແລ່ນຕະຫຼອດ. ອູ້ ສອງອັນພຸ້ນເດີພີ່ນ້ອງ ຂາຍເລີຍອັນໜຶ່ງ ຜູ້ໃດຢາກໄດ້ ໄວ້ໃສ່ໂທລະສັບ ໃສ່ໄດ້ໂທລະສັບ. ພໍໄດ້ປານວ່າອອກມາດອກ ໂຕນີ້ມັນມີແຕ່ໝີ່. ປາຕິໂທ ມີແຕ່ໝີ່ ມີແຕ່ມາມ່າພີ່ນ້ອງ. ອັນນີ້ເສື້ອ ເສື້ອອີ່ຫຍັງອັນນີ້? ແລ່ນອອກກຳລັງກາຍແລ້ວນີ້ເນາະ. ເບິ່ງ ຄືໃຫ້ FC ເບິ່ງກ່ອນ ແທ້ມັນຄືຊິອັນນີ້ດີແທ້. ຂອບຄຸນເດີ ຂອບຄຸນພີ່ພົບຫຼາຍໆເດີ ທີ່ຝາກມາໃຫ້. ຄ່ະ ສາຍປ່ານກໍຂອບຄຸນ. ນີ້ອອກໄປເອົາ ກໍໄດ້ທັງຂະໜົມ ໄດ້ທັງຂອງອັນນີ້. ໂອ້ ອັນນີ້ເປັນເສື້ອແລ່ນອອກກຳລັງກາຍ. ໂອ້ ງາມພີ່ນ້ອງ ພໍໄດ້ບ່າວສຸກແລ່ນອອກກຳລັງກາຍເລີຍ. ໄປແລ່ນມື້ອື່ນຊະ. ບ່າວສຸກເອີຍ ຕົວຮູ້ສຶກວ່າໂຕໃຫຍ່. ເອີ ກິນໂລດ ເອົາແບ່ງໃຫ້ອ້າຍລັດນຳ ແລ້ວແບ່ງໃຫ້ນ້ອງລັດໄປກິນນຳກັນພີ່ນ້ອງ. ເສື້ອອອກກຳລັງກາຍຄືໃຫຍ່ເດີ ຫຼືວ່າມັນສ່ຳ ມັນຊ່ວງຄືແບບ ບ່າວສຸກລອງໃສ່ມັນ ໃສ່ໃຫ້ພີ່ນ້ອງເບິ່ງກ່ອນ. ເອົາ ເອົາ ບໍ່ໃຫຍ່ ບໍ່ໃຫຍ່ ແຕ່ວ່າໃຫຍ່ເນາະ. ໃຫຍ່ບໍ່ ຫຼືວ່າພໍດີ ຫຼືວ່າໂໝດມັນແນວນີ້ພີ່ນ້ອງ? ໂໝດມັນແນວນີ້ ໂໝດມັນແນວນີ້ເນາະ. ໄວ້ແລ່ນພີ່ນ້ອງ ເວລາບ່າວສຸກໄປແລ່ນ ເສື້ອແບບນີ້ມັນກໍຊິຮ້ອນໆ ມັນກໍຊິເຢັນໆແດ່. ໄປ ຂອບຄຸນຫຼາຍໆເດີພີ່ພົບ ຂອບຄຸນຫຼາຍໆ. ແຕ່ວ່າກໍຊິຂໍຕົວລາປາຈາກແລ້ວພີ່ນ້ອງ ກໍຊິມ້ຽນຂອງ ດຽວຊິແບ່ງໃຫ້ໂຊລັດໄປກິນນຳກັນ ແບ່ງມາມ່າແບ່ງຫຍັງເບິ່ງ ຊິແບ່ງໃຫ້ມັນເລີຍ ແບ່ງໃຫ້ FC ເບິ່ງເລີຍ. ເອົາໃຫ້ມັນໃສ່ຖົງຕົວນີ້ຊະ. ແບ່ງໃຫ້ໝໍລັດໄປກິນ ເຮືອນໂຕຢູ່ກັບອ້າຍໂຕສອງຄົນສາມຄົນບໍ່? ໃຫ້ມາມ່າໄປນຳ ເພາະວ່າມາມ່າອັນນີ້ ໃສ່ນ້ຳຫອມ. ເອີ ໂຕນີ້ມັນ ໂຕນັ້ນມາໃຫ້ມັນ ໂຕນີ້ຂະໜົມອັນນີ້ເນາະ ແບ່ງໃຫ້ນ້ອງລັດໄປນຳ ແລ້ວກະຂະໜົມອັນນີ້ ບໍ່ມີຖົງນ້ອຍເອົາວະ? ເອົາໄປເລີຍ ຖົງໃຫຍ່ມັນຮູ້ສຶກວ່າມັນຫຼວມໆ. ເອົາໂຕນັ້ນມາ ໂຕນັ້ນມາ ເອີ ໂອ້ ໂຕນີ້ຂ້ອຍໄວ້ກິນເອງຊະ ໂຕນີ້ຊະ ໃຫ້ມາ ຂ້ອຍມັກກິນຂະໜົມຫັ້ນນະ. ມີອີ່ຫຍັງບາດນີ້? ນີ້ເດີ ຂະໜົມອັນນີ້ ຂະໜົມຫຼາຍນີ້ ພີ່ນ້ອງເພິ່ນຝາກມາແຕ່ລະເທື່ອ ຂະໜົມຫຼາຍໆ ກັບມາມ່າ. ປາໄປແບ່ງມາອົດນຳ. ເອົາ ຖົງບັກໃຫຍ່ ເອົາ ຂອບຄຸນພີ່ເພິ່ນນະ ແບ່ງ ຖົງບັກໃຫຍ່ຫັ້ນເດເນາະ. ຄວາມຈິງຂະໜົມກໍຫຼາຍເຕີບຢູ່ຫຼາຍ. ໄປ ຂອບຄຸນພີ່ພົບຫຼາຍໆເດີ ຄລິບນີ້ກໍໄດ້ ເພິ່ນຝາກຂອງມາໃຫ້ ມີທັງຂະໜົມ ມີທັງເສື້ອ ເສື້ອສອງໂຕເນາະ. ອັນນີ້ເສື້ອໄວ້ແລ່ນອອກກຳລັງກາຍ ແລ້ວກໍກະເປົາແລ່ນ ແລ້ວກໍອັນນີ້ເນາະພີ່ນ້ອງ ພິເສດແມ່ນອັນນີ້ເລີຍ ອັນນີ້ຂອງໃຊ້ສ່ວນໂຕເນາະພີ່ນ້ອງ ສະກິນແຄ. ໄປ ເຈີກັນໃໝ່ຄລິບໜ້າ ບາຍບາຍ ບາຍບາຍ ສາວປານ.